ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີສະເຫຼີມສະຫຼອງ 60 ປີ ແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ ວັນທີ 15 ພຶດສະພາ 1965 ຫາວັນທີ 15 ພຶດສະພາ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ຂຶ້ນທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມລາວ-ຍີ່ປຸ່ນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາທ່ານລັດຖະມົນຕີ, ເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ໄດ້ລາຍງານກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງວຽກງານກະສິກຳ ແລະ ປ່າໄມ້ ຕະຫຼອດໄລຍະ 60 ປີ ໃນແຕ່ລະໄລຍະ, ໂດຍສະເພາະການຜະລິດກະສິກຳແມ່ນໄດ້ຕິດພັນກັບການດຳລົງຊີວິດຂອງປະຊາຊົນລາວ ແຕ່ອະດີດຈົນເຖິງປັດຈຸບັນ, ໂດຍເລີ່ມຈາກການເກັບເດັດ, ລ່າສັດຕາມທຳມະຊາດ ມາເປັນການປູກຝັງລ້ຽງສັດເພື່ອລ້ຽງຊີບ, ມີການແບ່ງງານໃນສັງຄົມ, ມີການຈັດລະບົບການຜະລິດ ແລະ ມີນະໂຍບາຍການຄຸ້ມຄອງການຜະລິດ, ເຮັດໃຫ້ການຜະລິດມີການຂະຫຍາຍຕົວໃນແຕ່ລະໄລຍະຢ່າງຕໍ່ເນື່ອງ, ມີການພົວພັນແລກປ່ຽນຊື້ຂາຍຜົນຜະລິດ ອັນເປັນເງື່ອນໄຂພື້ນຖານ ເຮັດໃຫ້ເສດຖະກິດສັງຄົມ ແລະ ວັດທະນະທຳໄດ້ຮັບການປັບປຸງ, ເສີມຂະຫຍາຍເປັນກ້າວໆມາ. ຕະຫຼອດໄລຍະ 5 ປີຜ່ານມາ, ການຂະຫຍາຍຕົວຂອງຂະແໜງກະສິກຳສະເລ່ຍ 2.75 ສ່ວນຮ້ອຍຕໍ່ປີ ແລະ ໄດ້ປະກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນ ຫຼື GDP ສະເລ່ຍ 19 ສ່ວນຮ້ອຍ, ສາມາດຄ້ຳປະກັນສະບຽງອາຫານພາຍໃນໄດ້ໂດຍພື້ນຖານຜະລິດພືດສະເລ່ຍໄດ້ 6.75 ລ້ານໂຕນຕໍ່ປີ. ການຜະລິດເປັນສິນຄ້ານັບມື້ມີການຂະຫຍາຍຕົວ ແລະ ຫັນເປັນທັນສະໄໝເທື່ອລະກ້າວ. ລາຍການສິນຄ້າ ແລະ ຜະລິດຕະພັນສິນຄ້າກະສິກຳສົ່ງອອກກໍເພີ່ມຂຶ້ນເປັນລຳດັບ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງຂະແໜງກະສິກຳ ແລະ ປ່າໄມ້ໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານກະສິກຳ ແລະ ປ່າໄມ້ ຕໍ່ການພັດທະນາເສດຖະກິດສັງຄົມ, ກໍຄືການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ອັນສຳຄັນ, ທ່ານໄດ້ມີຄຳເຫັນຊີ້ນຳບາງຈຸດເປັນຕົ້ນ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ, ຜະລິດເປັນສິນຄ້າເພື່ອສະໜອງພາຍໃນ ແລະ ສົ່ງອອກ, ພັດທະນາ ແລະ ນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນວຽກງານຂອງຕົນ ເພື່ອຍົກສະມັດຕະພາບການຜະລິດໃຫ້ສູງຂຶ້ນ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້ ເພື່ອເປັນພື້ນຖານແກ່ການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ເອົາໃຈໃສ່ຄຸ້ມຄອງ ແລະ ພັດທະນາທີ່ດິນໃຫ້ມີປະສິດທິຜົນກວ່າເກົ່າ, ທັງແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນຂົງເຂດວຽກງານທີ່ດິນ, ແຫຼ່ງນ້ຳ ແລະ ສິ່ງແວດລ້ອມ ໃຫ້ຫຼຸດໜ້ອຍຖອຍລົງ, ເປັນເຈົ້າການປະສານສົມທົບກັບຂະແໜງການກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ລວມທັງພາກທຸລະກິດ, ບໍລິຫານຈັດການນ້ຳແບບລວມສູນ ແລະ ມີປະສິດທິຜົນກວ່າເກົ່າ, ກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕິດພັນກັບການຈັດສັນພູມລຳເນົາ, ອາຊີບຄົງທີ່ ໃຫ້ປະຊາຊົນ ເພື່ອຫຼຸດຜ່ອນບັນຫາປະຊາຊົນຍົກຍ້າຍຖິ່ນຖານທີ່ບໍ່ຖືກຕ້ອງ. ເມື່ອຈັດສັນພູມລຳເນົາ ແລະ ອາຊີບໃໝ່ແລ້ວ, ຕ້ອງເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນຢ່າງຕໍ່ເນື່ອງ, ໂດຍເຮັດຢ່າງແຂງແຮງ, ມີຈຸດສຸມ, ມີໂຄງການຈະແຈ້ງ, ທັງດຶງດູດນັກລົງທຶນ, ຜູ້ປະກອບການ ມີສ່ວນຮ່ວມແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າໃຫ້ຫຼາຍຂຶ້ນ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໃຫ້ຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ເພື່ອເປັນການຍ້ອງຍໍຜົນງານທີ່ຍາດມາໄດ້ຕະຫຼອດໄລຍະ 60 ປີ. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຢ້ຽມຊົມບູດວາງສະແດງຜະລິດຕະພັນສິນຄ້າກະສິກຳ ແລະ ອຸປະກອນເຕັກນິກຮັບໃຊ້ຂົງເຂດວຽກງານກະສິກຳດັ່ງກ່າວຕື່ມອີກ.